ເຄ ພີ່ນ້ອງ ເຮົາຊິເວົ້າເລື່ອງວ່າ ຍົກຕົວຢ່າງເນາະ ເຮົາຊິມາຍົກຕົວຢ່າງຄືອ້າຍອຸ່ນເນາະ ຄືອ້າຍອຸ່ນເນາະ ລາວເຂົ້າໃຈພາສາລາວບໍ່? ເຂົ້າໃຈ ແຕ່ວ່າ ເຂົ້າໃຈ 100% ບໍ່? ກໍບໍ່ 100% ເນາະ. ມີມື້ໜຶ່ງ ອ້າຍອຸ່ນເລີກການມາ ມາບອກເມຍເນາະ ມາບອກເມຍວ່າ ໂອ້ ມື້ນີ້ໝູ່ຊວນໄປກິນເຂົ້າຢູ່ບ້ານ ໝູ່ຊວນໄປກິນເຂົ້າຢູ່ບ້ານ ໝູ່ເຮັດອັນນ່າ ເຮັດລາບ. ຖາມອ້າຍອຸ່ນວ່າ ໝູ່ຊວນແບບໃດວ່າໝູ່ເຮັດລາບ? ເພາະວ່າອ້າຍອຸ່ນເວົ້າວ່າ ມື້ນີ້ໝູ່ເວົ້າໃຫ້ຟັງວ່າບ້ານໝູ່ເຮັດລາບ ໝາຍຄວາມວ່າລາວຊວນໄປກິນເຂົ້າ. ທາງເມຍວ່າ ບໍ່ ຄັນເຂົາຊວນໄປກິນເຂົ້າ ເຂົາກໍຕ້ອງບອກວ່າ ອຸ່ນ ມື້ນີ້ໂຕວ່າງບໍ່? ໄປກິນເຂົ້າແລງບ້ານເຮົາເດີ ເຮົາຊິເຮັດລາບກິນ. ແລ້ວໝູ່ອ້າຍອຸ່ນເວົ້າຈັ່ງໃດ? ໝູ່ເວົ້າໃຫ້ຟັງວ່າມື້ແລງຊິເຮັດລາບກິນ ໝາຍຄວາມວ່າເຂົາຊວນ. ເມຍບອກ ມັນບໍ່ແມ່ນ ອັນນັ້ນເຂົາເວົ້າໃຫ້ຟັງເນາະ ເຂົາບໍ່ໄດ້ຊວນ ນັ້ນນະ. ລາວກໍເລີຍເຂົ້າໃຈວ່າ ໂອ້ ເຂົາບໍ່ໄດ້ຊວນ. ແມ່ນ ນີ້ແຫຼະເນາະ ພາສາລາວຂອງຄົນຢູ່ເມືອງນອກເນາະ. ອັນນີ້ແມ່ນພາສາລາວຂອງອ້າຍອຸ່ນເດີພີ່ນ້ອງເດີ. ຄືວ່າລະ ເຮົາມັນມາເຕີບໂຕຢູ່ນີ້ ເຮົາກໍບໍ່ແຂງ ພາສາລາວເຮົາກໍບໍ່ແຂງປານໃດ. ເພາະວ່າລາວວ່າ ເອົ້າ ຄັນໝູ່ເວົ້າແນວນີ້ ໝາຍຄວາມວ່າໝູ່ຊວນໄດ໋ ທຸກເທື່ອລາວເວົ້າໃຫ້ຟັງນີ້ ເພິ່ນກໍໄປກິນເຂົ້າບ້ານເຂົາໂລດ. ນັ້ນ ເຫັນບໍ່? ໂອ້ ອາຍ ໜ້າບໍ່ອາຍ. ບອກໃຫ້ເພິ່ນວ່າ ບໍ່ ຕອນນັ້ນເຈົ້າເປັນໂສດເນາະ ເຂົາເວົ້າໃຫ້ຟັງເຈົ້າໄປຫັ້ນບໍ່ເປັນຫຍັງເນາະ ເພາະວ່າໝູ່ສະໜິດຮັກແພງເນາະ. ບັດນີ້ເຈົ້າໄດ້ເມຍແລ້ວ ອັນນັ້ນເຂົາເວົ້າວ່າ ເຂົາເອີ້ນວ່າເວົ້າໃຫ້ຟັງ ບໍ່ຕ່າງຫຍັງກັບແບບວ່າຄຳແນະນຳກັບໄປຊອຍ. ຄັນສົມມຸດວ່າບອກວ່າ ໂອ້ ໄປຊອຍໝູ່ກ່ອນ ຈັ່ງຊີ້ ຄັນວ່າໄປຊອຍ ເຮົາຕ້ອງໄດ້ລົງມືເຮັດ. ອັນນັ້ນເຂົາຮ້ອງວ່າໄປຊອຍ. ຄັນໄປແລ້ວເຮົາໄປຊີ້ວ່າ ໂອ້ ຄວນເຮັດ ສົມມຸດວ່າໄປແປງເຮືອນເນາະ ໝູ່ເອີ້ນວ່າມາແປງເຮືອນຊອຍແດ່ ຈັ່ງຊີ້. ຄັນໄປຮອດເຮົາກໍຕ້ອງໄດ້ລົງມື ໄດ້ຈັບຄ້ອນຕີ ໄດ້ຕອກຕະປູ ອັນນັ້ນເຂົາຮ້ອງວ່າໄປຊອຍ. ບໍ່ແມ່ນວ່າໄປຮອດ ໂອ້ ອັນນັ້ນ ບ່ອນນີ້ຍັງບໍ່ເຮັດ ຫຼັງຄາບ່ອນນີ້ຕ້ອງໄດ້ໃສ່ ອັນນ່າ ໄມ້ອັນນີ້ຊື້ມາບໍ່ຖືກເດ້ນີ້ ເອົາໄປປ່ຽນ. ອັນນັ້ນເຂົາເອີ້ນວ່າໄປແນະນຳເນາະ ເຂົາບໍ່ໄດ້ເອີ້ນໄປຊອຍ. ໂອ້ ເຮົາຕ້ອງໄດ້ຮຽນຫຼາຍພາສາລາວ. ຄັນວ່າຊອຍຕ້ອງໄດ້ລົງມືເຮັດ ອັນນັ້ນນະ. ວ່າເຮົາກໍໄດ້ຮຽນຮູ້ຫຼາຍ ເພາະວ່າຫຼັງຈາກໄດ້ແມ່ບ້ານມາ ເຮົາກໍໄດ້ໄປລາວເລື້ອຍ ເຮົາກໍໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງຢູ່ເມືອງລາວ. ເຮົາກໍເຂົ້າໃຈອີກວ່າຢູ່ປະເທດລາວເຮົາ ຄົນ ເຮົາໄປທ່ຽວຈັ່ງຊີ້ນະ ເຮົາເຫັນເຂົາເຈົ້າມາຊຸມມາແຊວ ໄປແຈໃດກໍຊຸມແຊວຕະຫຼອດຫັ້ນນະ. ມີແນວຄິດແນວໃດທີ່ເຫັນຄົນຢູ່ເມືອງລາວ? ໂອ້ ຄົນຢູ່ເມືອງລາວມີຄວາມສຸກແທ້. ເຂົາເຈົ້າ ເວລາເຂົາເຈົ້າຫຼາຍເນາະ ແບບວ່າເຫັນເຂົາເຈົ້າຊຸມແຊວກັນຕະຫຼອດຫັ້ນນະ. ແຕກຕ່າງຈາກຄົນເມືອງນອກ. ແຕກຕ່າງຫຼາຍ. ຢູ່ຄົນເມືອງນອກ ມີແຕ່ວັນເສົາວັນທິດ ຈັ່ງຊີ້ນະ. ຕື່ນຂຶ້ນມາກໍແລ່ນໂລດແມ່ນບໍ່? ແລ່ນ ແລ່ນແຕ່ເຊົ້າຮອດຄ່ຳ. ແລ້ວເປັນຫຍັງ ອະທິບາຍໃຫ້ຟັງແດ່ວ່າຄົນລາວເປັນຫຍັງຄືມີເວລາຫຼາຍແທ້? ຊິເວົ້າໃຫ້ຟັງເນາະພີ່ນ້ອງເນາະ. ຄົນຢູ່ນີ້ອາດຊິບໍ່ເຂົ້າໃຈເນາະ ຄົນຢູ່ເມືອງນອກ ຄືອ້າຍອຸ່ນລາວໄປເຫັນສະພາບຂອງຄົນຢູ່ເມືອງລາວເນາະ ວ່າຄົນຢູ່ເມືອງລາວນີ້ນະ ໃຊ້ເວລາໂດຍທີ່ບໍ່ເກີດປະໂຫຍດ. ໄປເຫັນແຕ່ວ່າຕອນທີ່ເຂົາເຈົ້າມີຄວາມສຸກ ອັນນັ້ນແມ່ນເຮົາເຫັນຕອນເຂົາມີຄວາມສຸກ ແມ່ນເຂົາເຈົ້າແບບວ່າ ຄືເຮົາໄປຢາມ ເຂົາເຈົ້າກໍຊິພະຍາຍາມແບບວ່າສ້າງຄວາມບັນເທີງ ບໍ່ໃຫ້ເຮົາເຫງົາ. ພະຍາຍາມແບບວ່າຫາອັນໃດອັນໜຶ່ງທີ່ແບບວ່າມາເຮັດໃຫ້ເຮົາວ່າ ໂອ້ ຊວນເຮົາເຮັດຫັ້ນເຮັດນີ້ ໂດຍທີ່ເຂົາເຈົ້າບໍ່ໃຫ້ເຫັນເບື້ອງຫຼັງວ່າຊີວິດຂອງເຂົາເຈົ້ານະທຸກແບບໃດເນາະ. ຊີວິດຂອງຄົນຢູ່ເມືອງລາວເນາະ ຄົນທີ່ແບບວ່າຫາເຊົ້າກິນຄ່ຳ ຄືເຮົາໄປເຫັນຢູ່ຕະຫຼາດແມ່ນບໍ່? ນອນຢູ່ກັບຕະຫຼາດເລີຍເນາະພີ່ນ້ອງເນາະ. ແມ່ນໆ. ອັນນ່າ ຕື່ນແຕ່ເຊົ້າໄປຂາຍຜັກເນາະ ໄປຕັ້ງແຕ່ 12 ໂມງກາງຄືນເນາະ. ເກັບຜັກແລ້ວກໍໄປຂາຍຈົນຮອດ 8 ໂມງເຊົ້າ ຈົນຕະຫຼາດວາຍ ຈົນເລີກຕະຫຼາດ ຈຶ່ງໄດ້ກັບເມືອບ້ານ ເມືອນອນພັກຜ່ອນ. ອັນນີ້ແມ່ນ ມັນກໍເປັນອີກພາກສ່ວນໜຶ່ງທີ່ເຮົາເຫັນ ບາງຄົນກໍຄິດວ່າ ໂອ້ ຄົນເຮັດວຽກຢູ່ເມືອງລາວຄືສະບາຍແທ້ ຂ້ອຍນະເຮັດການຢູ່ອາເມລິການະ ໄປຕັ້ງແຕ່ເຊົ້ານະ ຄ່ຳຈັ່ງເຫັນເຮືອນເນາະ. ກໍຄືຄົນຢູ່ເມືອງລາວ ຄືສົມມຸດວ່າ ຍົກຕົວຢ່າງວ່າ ບາງຄົນໄປເຮັດການເນາະ ບາງອາຊີບ ບາງຕຳແໜ່ງ ທີ່ແບບວ່າເຂົາເຈົ້າມີເວລາຫຼາຍເນາະ ເຂົາເຈົ້າມີເວລາວ່າງ ເຂົາເຈົ້າກໍໄປເຮັດອາຊີບອື່ນ. ຍົກຕົວຢ່າງຄືສົມມຸດວ່າເນາະ ຍົກຕົວຢ່າງວ່າເຂົາເຈົ້າເຮັດວຽກກັບລັດ ມື້ໜຶ່ງ 8 ຊົ່ວໂມງເນາະ ຫຼັງຈາກເລີກວຽກ ຄືສົມມຸດວ່າເຂົ້າການ 8 ໂມງ ເອົາ ກໍໄປຊ້າແດ່ ເພາະວ່າບໍ່ໄດ້ຕີບັດ ບໍ່ໄດ້ຕອກບັດຄືຢູ່ເມກາ. ເຮົາກໍເລີຍເບິ່ງແບບວ່າ ໂອ້ ເປັນວຽກທີ່ແບບວ່າ ສະບາຍໆເນາະ ແລະອີກຢ່າງໜຶ່ງ ເງິນເດືອນກໍບໍ່ໄດ້ພຽງພໍ. ບາງຕຳແໜ່ງ ບາງໜ້າທີ່ເນາະ ເງິນເດືອນກໍບໍ່ພຽງພໍ ເຂົາເຈົ້າກໍອາດຈະເລີກການໄວ ເພື່ອຫຍັງ? ເລີກການໄວໄປຮັບລູກ. ຫຼັງຈາກໄປຮັບລູກ ບາງຄົນກໍມີອາຊີບເສີມ ຟ້າວໄປອັນນ່າ ຂາຍເຄື່ອງ ເປີດຮ້ານເນາະ ຄືຂາຍເຄື່ອງຢູ່ແຄມຂອງ. ຕອນເຊົ້າກໍເຮັດວຽກນຳລັດຢູ່ ໄປເຮັດການເນາະ ແລ້ວຕອນແລງມາກໍຕ້ອງໄດ້ຟ້າວໄປຊ່ອຍເມຍ. ອັນນີ້ກໍເປັນອີກມຸມໜຶ່ງ ອີກດ້ານໜຶ່ງ ຈາກທີ່ແບບວ່າຄົນເມືອງນອກຍັງບໍ່ເຫັນ ທີ່ເຂົາເຈົ້າໄດ້ໃຊ້ຊີວິດຂອງເຂົາເຈົ້າແບບວ່າ ມັນກໍມີມຸມທີ່ແບບວ່າ ທີ່ເຂົາເຈົ້າເຮັດວຽກໜັກ ແຕ່ວ່າເຮົາບໍ່ເຫັນ. ຄືບາງຄົນທີ່ສະຖານະຄອບຄົວທີ່ແບບວ່າພໍມີຢູ່ມີກິນ ເຂົາເຈົ້າກໍຊິບໍ່ໄດ້ເດືອດຮ້ອນນຳເວລາ. ຄັນສົມມຸດວ່າເນາະ ເຂົາເຈົ້າມີວຽກທີ່ແບບວ່າຖືກບັງຄັບ ຄືບາງຄົນເຮັດວຽກກັບເອກະຊົນເນາະ ຄືໝູ່ຂອງແມ່ບ້ານເນາະ ເຂົ້າການ 7 ໂມງເຊົ້າ ເລີກ 5 ໂມງແລງ ເລີກ 5 ໂມງແລງຍັງບໍ່ແລ້ວ ບາງເທື່ອມີປະຊຸມອີກ ກໍໄດ້ຢູ່ຕໍ່ອີກ. ຄືສົມມຸດວ່າເຮົາເຮັດວຽກນຳເອກະຊົນເນາະ ເວລາກັບເງິນເດືອນນະ ເຂົາຈະໃຊ້ໃຫ້ມັນຄຸ້ມຄ່າເນາະ. ອັນນີ້ມັນແມ່ນຄວາມແຕກຕ່າງທີ່ເຮົາເຫັນແບບວ່າ ໂອ້ ຄົນເມືອງລາວເຂົາເຈົ້າໃຊ້ຊີວິດແບບໃດ ຄົນເມືອງນອກໃຊ້ຊີວິດແບບໃດເນາະ. ກໍແມ່ນຢູ່ວ່າ ໂມງເວລາຢູ່ນີ້ ຄືຄົນຢູ່ອາເມລິກາເນາະ ເຂົາເຈົ້າຈະເຮັດວຽກ 24 ຊົ່ວໂມງ. ບາງໂຮງງານເປີດ 24 ຊົ່ວໂມງໃຫ້ຄົນເຮັດວຽກ ມີກະເຊົ້າ ກະສວຍ ກະແລງ ແມ່ນບໍ່? ແມ່ນແລ້ວ. ຢູ່ເມືອງລາວນີ້ ມີແຕ່ຕອນເຊົ້າເນາະ ມີວຽກແຕ່ຕອນເຊົ້າກະດຽວເນາະ 8 ໂມງເຊົ້າຫາ 5 ໂມງແລງ ຈັ່ງຊີ້. ນອກຈາກວ່າເຮົາເຮັດວຽກກັບເອກະຊົນ ຫຼືວ່ານອກຈາກວ່າເຮົາເຮັດວຽກກ່ຽວກັບດ້ານການບໍລິການ ໂຮງແຮມ ໂຮງໝໍ ສະໜາມບິນ ຈັ່ງຊີ້ ອັນນີ້ມັນກໍຈະມີຫຼາຍກະໃຫ້. ແມ່ນໆ. ເພາະວ່າຫຼາຍອາຊີບ ຫຼາຍຢ່າງເນາະ ມັນແຕກຕ່າງຈາກຢູ່ນີ້ແບບໃດເນາະ. ແລ້ວກະຄວາມຮູ້ສຶກຂອງຄົນຢູ່ນີ້ທີ່ໄປເຫັນຄົນຢູ່ເມືອງລາວເນາະ ໂອ້ຍ ຢາກໄປຢູ່ເມືອງລາວເດ້ ອິດສາເດ້ ຢາກເປັນຄືຄົນລາວເນາະ. ບັດນີ້ໄອ້ຄົນລາວບັດນີ້ ໂອ້ຍ ອິດສາຄົນເມືອງນອກ ຢາກມາເຮັດການເດ້ ເຫັນບໍ່? ເພາະວ່າຫຍັງ? ເພາະວ່າຢູ່ອາເມລິກາເນາະ ຂໍ້ດີຂອງຢູ່ເມືອງນອກ ຢູ່ອາເມລິກາ ດີຢູ່ບ່ອນໃດ? ດີຢູ່ບ່ອນວ່າມັນສ້າງອາຊີບ ສ້າງໂອກາດ. ແມ້ແຕ່ເຮົາບໍ່ໄດ້ພາສານະ ເຮົາມາຢູ່ນີ້ນະ ເຮົາມາເຮັດວຽກນະ ເງິນຂອງເຂົາມັນກໍເປັນລາຄາເນາະ. ແລ້ວກະອີກຢ່າງໜຶ່ງ ຖ້າຫາກວ່າເຮົາບໍ່ດູຖູກອາຊີບທີ່ເຮົາເຮັດ ທຸກອາຊີບມີຄວາມໝາຍເບິດ ຕ່າງແຕ່ວ່າແຮງເຮົານີ້ນະ ມີຫຼືບໍ່. ຄືຄົນຢູ່ເມືອງລາວເນາະ ຖາມວ່າມີຫຼາຍອາຊີບບໍ່? ມີເນາະ ແຕ່ວ່າເຮົາອາດຈະຂາດໂອກາດໃນການເຮັດວຽກເນາະ. ເພາະວ່າຫຍັງ? ກໍຄືທີ່ເຮົາຮູ້ນັ້ນແຫຼະວ່າສາເຫດມັນເປັນຍ້ອນຫຍັງ ເຮົາກໍເວົ້າຫຼາຍບໍ່ໄດ້ເນາະ. ກໍຄືຍົກຕົວຢ່າງວ່າຄືສະໄໝນີ້ເນາະ ຄືອັນນ່າ ເສດຖະກິດບ້ານເມືອງມັນມີການປ່ຽນແປງເນາະ ຢູ່ບ້ານເຮົາເນາະ ເດັກນ້ອຍນີ້ບໍ່ຮຽນໜັງສື. ເນື່ອງຈາກວ່າ ໜຶ່ງ ຂາດຄູສອນ. ບໍ່ແມ່ນເດັກນ້ອຍເຂົາບໍ່ຢາກຮຽນໃດ໋ ໜຶ່ງມາຂາດຄູສອນ ເພາະວ່າຫຍັງ? ຄືຄູຊິໄປສອນຢູ່ຕາມບ້ານນອກ ສ່ວນເຂົາເຈົ້າຊິໄດ້ເງິນເດືອນເນາະ. ແມ່ບ້ານກໍມີພີ່ນ້ອງເປັນນາຍຄູຄືກັນ 3 ເດືອນບໍ່ໄດ້ເງິນເດືອນກໍມີເນາະ. ເພາະວ່າຫຍັງ? 3 ເດືອນບໍ່ໄດ້ເງິນເດືອນ ບັດນີ້ກໍຊິໄປສອນເຮັດຫຍັງ? ຄົນເຮົາເນາະ ມັນກໍຕ້ອງລ້ຽງປາກລ້ຽງທ້ອງ ມັນກໍຕ້ອງໄດ້ກິນ ຕ້ອງໄດ້ໃຊ້ເງິນ. ຖ້າຫາກວ່າເຮົາບໍ່ມີເງິນ ເຮົາຊິເອົາເງິນໃສມາໃຊ້ຈ່າຍຊັບພອດຄອບຄົວແມ່ນບໍ່? ຫຼັງຈາກເລີກການເປັນນາຍຄູ ສົມມຸດວ່າບໍ່ມີໂມງສອນ ສອນຈັກ 2-3 ຊົ່ວໂມງອະ ລາວກໍອອກມາຂາຍຜັກ. ນະ ເຮົາຕ້ອງມີລາຍໄດ້ເສີມ ອາຊີບເສີມ. ບັດນີ້ອອກຈາກມາຂາຍຜັກ ບັດນີ້ເດັກນ້ອຍໄປໂຮງຮຽນເຮັດຈັ່ງໃດ? ບັດນີ້ເດັກນ້ອຍເຂົາ ພໍ່ແມ່ເຂົາໄປເຮັດໄຮ່ໄຖນາ ບັດນີ້ໄປຮຽນໜັງສືມາ ຄືສົມມຸດວ່າຮຽນໄດ້ກໍພໍແຕ່ອ່ານໄດ້ຂຽນເປັນເນາະ ມັນບໍ່ມີແຮງຈູງໃຈ ເພື່ອຊິຢາກໃຫ້ຄົນຢາກຮ່ຳຢາກຮຽນ. ບັດນີ້ຄົນກໍໄປເຮັດວຽກຢູ່ເມືອງໄທບັດນີ້. ແບບວ່າເດັກນ້ອຍໄວລຸ້ນເນາະ ດຽວນີ້ຄັນສົມມຸດວ່າຜູ້ໃດໄປທ່ຽວເມືອງລາວ ໄປທ່ຽວທາງໃຕ້ເນາະ ກໍຈະສັງເກດເນາະ ໃຫ້ທຸກຄົນສັງເກດເບິ່ງວ່າ ເຮົາໄປທ່ຽວທາງໃຕ້ເນາະ ເຫັນແຕ່ເດັກນ້ອຍກັບຜູ້ເຖົ້າ ເພາະວ່າຜູ້ໜຸ່ມໄວລຸ້ນເນາະ ເຂົາຂ້າມໄປເຮັດວຽກຢູ່ເມືອງໄທເນາະ. ອັນນີ້ເຮົາກໍບໍ່ວ່າກັນ ເພື່ອຄວາມຢູ່ລອດ. ຄືສົມມຸດວ່າເຂົາໄປຫາເງິນຢູ່ເມືອງໄທ ເຂົາກໍໄປເຮັດວຽກຢູ່ຮ້ານອາຫານ ເຮັດວຽກເສີບ. ຄືເຮົາກໍເຂົ້າໃຈເນາະ ກໍໄປຢູ່ພຸ້ນເນາະ ກໍເປັນແຮງງານເຖື່ອນ ກໍຄືເຮົາຢູ່ນີ້ຢູ່ເມການີ້ແຫຼະ. ຕ່າງແຕ່ວ່າຢູ່ພຸ້ນເຮົາເວົ້າພາສາດຽວກັນ ເຂົາເຈົ້າກໍໄດ້ລີ້ຢູ່ຄືກັນເນາະ. ກໍຖືວ່າເຮົາກໍຂອບໃຈນາຍຈ້າງເນາະ ຢູ່ທາງເມືອງໄທທີ່ຮັບເອົາຄົນລາວໄປເຮັດວຽກ ຖືວ່າກໍໄດ້ຊ່ອຍກັນໄປ. ເຂົາກໍຫາເງິນເພື່ອຄອບຄົວ ເພື່ອຄວາມຢູ່ລອດເນາະ ພີ່ນ້ອງເນາະ. ເຂົາຫາເງິນໄດ້ ເຂົາກໍມາປຸກເຮືອນໃຫ້ພໍ່ແມ່ເຂົາ ເຂົາກໍມາຊື້ໄຮ່ຊື້ນາເນາະ. ຮອດຍາມກ່ຽວເຂົ້າ ເຂົາກໍກັບບ້ານເນາະ ພີ່ນ້ອງເນາະ. ຄືສົມມຸດວ່າພີ່ນ້ອງຢູ່ເມືອງໄທເນາະ ຊິເວົ້າໃຫ້ຟັງວ່າ ເປັນຫຍັງເດັກນ້ອຍຮອດຍາມກ່ຽວເຂົ້າເຂົາຕ້ອງໄດ້ກັບເດ້ ເພາະວ່າຫຍັງ ເຂົາຕ້ອງໄດ້ມາຊ່ອຍພໍ່ແມ່ເຂົາຫາເງິນ. ແລ້ວບາງຄົນວ່າ ເອົ້າ ຄືບໍ່ສົ່ງເງິນມາຈ້າງຄົນກ່ຽວເຂົ້າ ມັນບໍ່ມີເນາະ ຢູ່ບ້ານນອກຊອກຫຼີກ ເຂົາເຈົ້າຈະມາຊ່ອຍກັນແບບວ່າ ຄືບ້ານອ້າຍອຸ່ນມີລູກຊາຍ ບ້ານລີກໍມີລູກຊາຍ ລີໄປຊ່ອຍນາອ້າຍອຸ່ນແລ້ວແລ້ວ ຫຼັງຈາກແລ້ວນາອ້າຍອຸ່ນກໍມາຊ່ອຍບ້ານນີ້ເນາະ ເຮັດນາ ເຂົາເຈົ້າຊ່ອຍເຊິ່ງກັນແລະກັນ ອາໄສເຊິ່ງກັນແລະກັນ. ແລ້ວບັດນີ້ເດັກນ້ອຍເຂົາໄປຫາເງິນ ເຂົາກໍຊວນກັນໄປໄດ໋ ມີຜູ້ໜຶ່ງໄປແລ້ວ ເຂົາກໍໂທມາຊວນກັນ ໂອ້ ວຽກບ່ອນນີ້ດີເດີ ຊວນກັນ ບາງຄົນກໍໄປເປັນແມ່ບ້ານ ບາງຄົນກໍໄປເຮັດວຽກຢູ່ຮ້ານອາຫານ ບາງຄົນກໍໄປລ້າງຖ້ວຍ ຈັ່ງຊີ້ນະ. ມັນກໍມີເດັກນ້ອຍຫຼາຍໆຄົນໄປເຮັດວຽກກຳມະກອນ ຈັ່ງຊີ້ ກໍກາຍເປັນແຮງງານຕ່າງດ້າວເນາະ. ເຂົາກໍທ່ຽວໄປທ່ຽວມາ ແລະ ອີກຢ່າງໜຶ່ງ ຢູ່ບ້ານເຮົາມັນກໍມີຄວາມສະດວກສະບາຍ ຄືຢູ່ທາງໃຕ້ເຂົາເຈົ້າກໍຂ້າມທາງຫັ້ນນະ ມັນມີຂົວມິດຕະພາບ ແລ້ວກໍຂ້າມທາງ 2 ເມກເນາະ ໄປມາຫາສູ່ກັນ. ອັນນີ້ເຮົາກໍເວົ້າຄວາມແຕກຕ່າງຂອງອັນນ່າ ຄົນເມືອງນອກກັບຄົນເມືອງລາວ ແນວຄິດມັນແຕກຕ່າງແບບໃດເນາະ. ເຖິງມັນຊິແຕກຕ່າງຈັ່ງໃດກໍຢ່າ ແຕ່ວ່າເຮົາເວົ້າພາສາດຽວກັນ ເຮົາກໍພໍປັບຈູນ ເຮົາກໍພໍໄດ້ຝຶກເນາະ. ຄວາມສະຫຼາດຂອງຄົນມັນຢູ່ທີ່ການຝຶກຝົນເນາະ ມັນບໍ່ມີຜູ້ໃດເກີດມາແລ້ວສະຫຼາດໂລດ. ແຕ່ວ່າສິ່ງສຳຄັນກໍຄືວ່າ ຄວາມສະຫຼາດຂອງເຮົານະ ຖ້າຫາກວ່າມັນຢູ່ຖືກບ່ອນ ຖືກທີ່ ມີຄົນສະໜັບສະໜູນ ມັນກໍຈະເຮັດໃຫ້ເຮົາກ້າວໜ້າ. ແຕ່ວ່າຄວາມສະຫຼາດ ຄັນຢູ່ບໍ່ຖືກທີ່ເນາະ ເຮົາສະຫຼາດຢູ່ ແຕ່ວ່າເຮົາໄປຢູ່ບ່ອນທີ່ເຂົາກົດບໍ່ໃຫ້ເຮົາມີສິດ ບໍ່ໃຫ້ເຮົາມີສິດມີສຽງ ບໍ່ມີສິດທີ່ອອກຄຳຄິດຄຳເຫັນເນາະ. ຈາກຄົນສະຫຼາດກໍກາຍເປັນຄົນໂງ່ ຊິສະຫຼາດໄປເພື່ອອີ່ຫຍັງ ເວົ້າຫຍັງກໍບໍ່ໄດ້ ເຮັດຫຍັງກໍບໍ່ໄດ້. ບໍ່ຕ່າງຫຍັງກັບ ຄືສົມມຸດວ່າເຮົາສ້າງຄອບຄົວນີ້ແຫຼະ ສົມມຸດວ່າຄັນເຮົາມີຜົວສະຫຼາດ ຜົວສົ່ງເສີມເມຍ ວ່າເມຍຄວນຮຽນອັນນັ້ນຮຽນອັນນີ້ ປ່ອຍໃຫ້ເມຍມີອິດສະຫຼະທາງດ້ານແນວຄິດ ແມ່ນບໍ່? ມັນກໍກ້າວໜ້າ ມັນກໍມີຄວາມສະຫຼາດໄປນຳກັນ ເພາະວ່າມັນຜ່ານການຝຶກຝົນ. ເມຍສະຫຼາດ ແຕ່ວ່າຜົວນີ້ຂົ່ມເຫງ. ຄືສົມມຸດວ່າເມຍຊິເຮັດ ຄືສົມມຸດວ່າເມຍບອກວ່າ ໂອ້ ຂ້ອຍຢາກໄປສະໝັກການບ່ອນນີ້ ຜົວເວົ້າລັດໆ ບໍ່ຕ້ອງໄປ ມັນບໍ່ດີ ບໍ່ຕ້ອງເຮັດ ເຫັນບໍ່? ມີຄວາມແບບວ່າມີຂໍ້ບັງຄັບ. ສ່ວນສົມມຸດວ່າເມຍຢາກໃຊ້ເງິນຈັ່ງຊີ້ ຜົວກໍບັງຄັບ ຫ້າມໃຊ້ ມີຄວາມກົດຂີ່ຂົ່ມເຫງ ບໍ່ສອນໃຫ້ລະ ບໍ່ສອນໃຫ້ອີກ ຢ້ານເມຍເອົາໄປໃຊ້ໂລເລ ເຫັນບໍ່? ມັນຈາກຄົນສະຫຼາດກໍຊິກາຍເປັນຄົນໂງ່ ເພາະວ່າຖືກກົດ. ແມ່ນ ອັນນີ້ເຮົາເວົ້າຄວາມແຕກຕ່າງເນາະ ເຮົາເວົ້າຄວາມແຕກຕ່າງ ແລ້ວຄວາມແຕກຕ່າງກໍຄືວ່າ ຄົນສະຫຼາດຄັນຢູ່ຖືກບ່ອນຖືກທີ່ ມັນກໍມີຄວາມກ້າວໜ້າ. ສະຫຼາດ ແຕ່ວ່າຖືກກົດຂີ່ຂົ່ມເຫງ ໂດຍທີ່ບໍ່ໃຫ້ເຮົາໄດ້ໃຊ້ຄວາມສາມາດ ເຮົາກໍໄປບໍ່ເຖິງດວງດາວ ເຮົາກໍຢູ່ໝ່ອງເກົ່າ. ຊັ້ນນະ ອັນນີ້ເຮົາປຽບທຽບເລື່ອງຂອງຄອບຄົວໃຫ້ຟັງເນາະ. ອັນນີ້ເຮົາເວົ້າເລື່ອງໃກ້ໂຕຊະ ຄັນເຮົາຊິໄປປຽບທຽບອັນໃຫຍ່ໆ ໄກໆ ໄປປຽບທຽບລະຫວ່າງປະເທດນັ້ນປະເທດນີ້ເນາະ ອັນນີ້ມັນຊິເກີດຄວາມແຕກແຍກເນາະ. ຈັກໜ່ອຍກໍຊິວ່າ ໂອ້ຍ ເຈົ້ານີ້ເວົ້າບໍ່ມ່ວນ ມີຄວາມແບ່ງແຍກ. ບໍ່ ອັນເນີ້ຍເວົ້າ ເຮົາມາເວົ້າທີ່ເຮົາ ແມ່ນແຫຼະ ອັນນີ້ເຮົາເວົ້າຊີວິດຂອງເຮົາເອງເນາະ ເຮົາບໍ່ຢາກສ້າງຄວາມແຕກແຍກ. ຄັນສົມມຸດວ່າເຮົາຊິເວົ້າເຖິງລະດັບວ່າ ໂອ້ ບ່ອນຫັ້ນ ປະເທດນັ້ນເປັນແນວນີ້ ປະເທດນີ້ເປັນແນວນີ້ ຄວາມແຕກແຍກທາງດ້ານແນວຄິດນະ ມັນມາເພາະວ່າຫຍັງ? ເພາະວ່າຄົນບໍ່ເປີດກວ້າງທາງດ້ານແນວຄິດ. ແນວຄິດ ຄືເວົ້າງ່າຍໆ ແບບວ່າແນວຄິດດັກດານ ບໍ່ໄປຮອດໃສຫັ້ນນະ. ເຂົາຈົນໄປຮອດດວງດາວແລ້ວ ເຮົາຍັງຂຸດຢູ່ບ່ອນເກົ່າ. ແມ່ນ. ເຂົາຈົນຮອດພຸ້ນ ອີລອນ ມັສ ຂຶ້ນຈະຫຼວດ ຂຶ້ນຈານດາວທຽມພຸ້ນ ໄປຮອດໃສລະ? ເຮົາຍັງຂີ່ຄວາຍຢູ່. ເຮົາໄປບໍ່ຮອດໃສ. ແມ່ນໆ ເນາະ ເພາະວ່າເຮົາມາຢູ່ປະເທດຈະເລີນ ແນວຄິດເຮົາກໍຕ້ອງມີການພັດທະນາເນາະ. ປະເທດມັນກ້າວໄປທາງໜ້າ ເຮົາຢ່າຖອຍຫຼັງເນາະ ຫຼືວ່າເຮົາຢ່າຢູ່ບ່ອນເກົ່າ. ມັນໄປໜ້າ ເຮົາກໍຕ້ອງໄປໜ້ານຳມັນເນາະ. ເວົ້າງ່າຍໆ ໃຫ້ມັນທັນເທັກໂນໂລຈີຂອງເຂົາເຈົ້າ ຄວາມຄິດຂອງເຮົາ. ຄວາມຄິດຕ້ອງໃຫ້ທັນສະໄໝເນາະ. ເຂົາໃຊ້ໄອໂຟນແລ້ວເນາະ ເຮົາຍັງຊິມາກົດຕົວເລກເນາະ ລຸ້ນເກົ່າຢູ່ ມັນບໍ່ທັນສະໄໝແລ້ວເນາະ. ແມ່ນໆ. ອັນນີ້ເຮົາກໍມາເວົ້າເຖິງຄວາມແຕກຕ່າງໃຫ້ ອັນນ່າ ພີ່ນ້ອງໄດ້ຟັງວ່າ ຄົນທີ່ເຕີບໃຫຍ່ຢູ່ເມກາກັບຄົນທີ່ເຕີບໃຫຍ່ມາຈາກເມືອງລາວນີ້ນະ ແນວຄິດມັນແຕກຕ່າງກັນແບບໃດເນາະ. ແຕ່ວ່າແຕກຕ່າງກັນແບບໃດນັ້ນ ກໍຂໍໃຫ້ຄົນລາວເຮົາຮັກແພງເອົາກັນ ຢ່າສ້າງຄວາມແຕກແຍກທາງດ້ານແນວຄິດ. ເຮົາສາມາດອອກຄຳຄິດຄຳເຫັນໄດ້ເນາະ ແຕ່ວ່າເຮົາບໍ່ສ້າງຄວາມແຕກແຍກທາງດ້ານແນວຄິດ. ທາງດ້ານສັງຄົມນະ ໃຫ້ຄົນ ເຮົາບໍ່ໄດ້ປັ່ນປ່ວນວ່າໃຫ້ຄົນຊັງກັນເນາະ. ເຮົາຢູ່ນຳກັນ ເຮົາຄົນລາວເນາະ ເລືອດສີດຽວກັນເນາະ ໃຫ້ຮັກແພງເອົາກັນ ມີຫຍັງທີ່ຊ່ອຍກັນໄດ້ ເຮົາກໍຊ່ອຍກັນເນາະ. ເຮົາກໍຝາກໄວ້ເນາະພີ່ນ້ອງເນາະ ເຈີກັນໃໝ່ຄລິບໜ້າເດີ. ມີຫຍັງດີໆ ແມ່ບ້ານຊິມາເລົ່າໃຫ້ຟັງໃໝ່ເນາະ ແຕ່ວ່າແມ່ບ້ານຕ້ອງແບບວ່າກັບໄປເຮັດວຽກກ່ອນເນາະ. ແມ່ນ ແມ່ບ້ານພັກມື້ໃດລະຊິມາເລົ່າໃຫ້ຟັງ. ໂອເຄ ໂອເຄເນາະ ເຈີກັນໃໝ່ຄລິບໜ້າເດີ ບາຍບາຍ. ບາຍບາຍ.